ສະບາຍດີ, ຂ້າພະເຈົ້າຊື່ ວັນເກີດ ທິຕິໄຊ, ຄູຝຶກສະໂມສອນ ປກສ ແຂວງຊຽງຂວາງ. ສະເພາະຄວາມພ້ອມຂອງທີມກໍຖືວ່າ 100%. ຢູ່ສະຫວັນນະເຂດກໍເຈີເຈົ້າພາບ, ກໍມາຫຼວງພະບາງກໍເຈີເຈົ້າພາບອີກ. ຄິດວ່າກໍໜັກໃຈບໍ່ກໍໜັກໃຈ, ແຕ່ວ່າໝັ້ນໃຈວ່າລູກທີມເຮົາມີຄວາມພ້ອມເຕັມຮ້ອຍ. ກໍຜູ້ຫຼິ້ນນີ້ກໍຖືວ່າບັນດາຕຳແໜ່ງສຳຄັນກໍຍັງຄົບເບິດ ຊິສູ້ອັນນັ້ນຫຼວງພະບາງໄດ້. ສະເພາະຫຼວງພະບາງເຂົາກໍຢູ່ໃນລີກໜຶ່ງເນາະ, ແຕ່ວ່າຊຸບເປີສະຕາຫຼາຍໆຄົນກໍຢາກວ່າສົມຄວນຫັ້ນແຫຼະ. ວ່າແນວໃດກໍແນວ ເຮົາຄິດວ່າຊຸດນີ້ກໍຊິໃຫ້ເຈົ້າພາບໜັກໃຈສົມຄວນ. ຂໍແຮງໃຈແຮງເຊຍທຸກຄົນຫຼາຍໆ ເພາະວ່າໃຫ້ເຊຍ ປກສ ແຂວງຊຽງຂວາງ ໃຫ້ຜ່ານເຂົ້າຮອບສີ່ທີມໃຫ້ໄດ້. ສຳລັບຄວາມຮູ້ສຶກຂ້າພະເຈົ້າວ່າ ຖືວ່າເປັນສິ່ງທີ່ດີເນາະ, ຖືວ່າເປັນຄັ້ງທຳອິດຂອງທີມສະໂມສອນ ປກສ ແຂວງເຊກອງ ທີ່ໄດ້ຂຶ້ນມາແຂ່ງຂັນຢູ່ທີ່ຫຼວງພະບາງເນາະ. ແລ້ວກະສຳລັບນັກກິລາແມ່ນມີຄວາມພ້ອມ 100% ເນາະ. ແຕ່ວ່າສຳລັບການຝຶກຊ້ອມແມ່ນພວກເຮົາກະມີໄລຍະການຝຶກຊ້ອມທີ່ວ່າສັ້ນເນາະ, ຖືວ່າການຝຶກຊ້ອມແມ່ນກະຝຶກຊ້ອມຕາມແທັກຕິກໂຄດໄດ້ວາງໄວ້ເນາະ, ຖືວ່າມີຄວາມພ້ອມ. ສຳລັບຄວາມຄາດຫວັງຂອງທີມເນາະ ອັນລວມແມ່ນພວກເຮົາຈະເຮັດໃຫ້ມັນດີທີ່ສຸດເນາະ, ຖືວ່າຈະໃຫ້ຜ່ານໃຫ້ໄດ້ເນາະ, ເຂົ້າຮອບສີ່ທີມໃຫ້ໄດ້. ຂໍຝາກເນາະ ກອງຊົງກອງເຊຍເນາະ ທີ່ວ່າຈະເຂົ້າມາເຊຍຢູ່ທີ່ສະໜາມກິລາຂອງແຂວງຫຼວງພະບາງເນາະ ຫຼືວ່າທາງບ້ານເນາະ ທີ່ຕິດຕາມທາງເຟສ ຫຼືວ່າຢູທູບຂອງສະຫະພັນເນາະ. ແລ້ວກໍຝາກຕິດຕາມຫຼາຍໆເນາະ, ສົ່ງກຳລັງໃຈກຳລັງເຊຍໃຫ້ທີມສະໂມສອນ ປກສ ແຂວງເຊກອງຂອງພວກເຮົາເນາະ ໃຫ້ໄດ້ຮັບໄຊຊະນະສູ່ຊາວແຂວງເຊກອງເນາະ.